Mangosteen. ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ Mangosteen Channel ແລະ ຢູ່ດ້ານຫຼັງຂອງຂ້າພະເຈົ້າກໍຄື ອະນັນຕາ River Hill Resort ການຈະນະບູລີ. ເຊິ່ງວ່າບັນຍາກາດຈະເປັນແນວໃດ ໄປຕິດຕາມນຳກັນ ໄປ. ເມື່ອເດີນທາງໄປຮອດ ທຳອິດເຮົາກໍຈະເຫັນປ້າຍຂອງຣີສອດ ທີ່ຕົບແຕ່ງວາງໄວ້ເທິງເຮືອແບບແປກໃໝ່. ແນມລົງໄປດ້ານລຸ່ມ ຍ່າງບໍ່ພໍເທົ່າໃດກ້າວ ກໍຈະເຫັນວິວຂອງບ່ອນພັກທີ່ຕັ້ງຢູ່ເທິງແມ່ນ້ຳ ລຽງລາຍຢ່າງສວຍງາມ. ໂດຍອີງຕາມວິວຂອງພູເຂົາ ຍິ່ງເພີ່ມຄວາມສວຍງາມປານກັບວ່າເກາະມາລດີບ. ສາຍລົມ, ແມ່ນ້ຳ, ພູເຂົາ ເຊິ່ງເປັນອີ່ຫຍັງທີ່ລົງຕົວແບບສຸດໆ. ຍ່າງກ້າວເຂົ້າໄປໃກ້ໆເຮືອນພັກທີ່ຕົບແຕ່ງໄດ້ຢ່າງສວຍງາມ, ເນັ້ນໃຫ້ພູມມະພັກໄດ້ໃກ້ຊິດກັບທຳມະຊາດ, ນອນຟັງສຽງລົມທີ່ພັດ, ນັ່ງຟັງສຽງນ້ຳທີ່ໄຫຼ. ປານກັບວ່າເຮົາກຳລັງຫຼຸດເຂົ້າໄປໃນດິນແດນແຫ່ງຈິນຕະນາການ. ອະນັນຕາ River Hills Resort ເປັນແພຫຼູທີ່ຕັ້ງຢູ່ເທິງເຂື່ອນສີນະຄະລິນ ຈັງຫວັດການຈະນະບູລີ, ເຊິ່ງຜູ້ທີ່ມາພັກຈະໄດ້ຫຼິ້ນນ້ຳທ່າມກາງບັນຍາກາດທີ່ສວຍງາມ ແລະ ມີກິດຈະກຳຫຼາຍຢ່າງ ບໍ່ວ່າຈະເປັນເຈັດສະກີ, ເຮືອກາຍັກ ແລະ ເຄື່ອງຫຼິ້ນອີກຫຼາຍໆຢ່າງ. ສຳລັບໃຜທີ່ຢາກຫຼີກໜີຈາກສັງຄົມເມືອງທີ່ວຸ່ນວາຍ. ຫຼືໃຜທີ່ມັກທ່ອງທ່ຽວແບບທຳມະຊາດ, ເໝາະສຸດໆທີ່ຈະມາພັກບ່ອນນີ້ ຫຼືຈະມາແບບຄອບຄົວກໍໄດ້. ນອກເໜືອຈາກວິວທີ່ສວຍງາມແລ້ວ, ເວົ້າເຖິງກິດຈະກຳຕ່າງໆ ກໍມີຫຼາຍຢ່າງໃຫ້ເລືອກຫຼິ້ນ, ບໍ່ວ່າຈະເປັນໂດດນ້ຳຫຼິ້ນ, ຂີ່ແພປຽກ, ເຊິ່ງເປັນຈຸດພີກສຸດໆຂອງການມາພັກໃນຄັ້ງນີ້. ໂດຍຈະມີເຮືອນຳເຮົາອອກໄປກາງແມ່ນ້ຳ ພ້ອມກັບຜູ້ທີ່ມາພັກອື່ນໆອີກຫຼາຍຄົນ. ແລະ ຕອນນີ້ເຮົາກໍຢູ່ເທິງແພປຽກເນາະ, ເຊິ່ງວ່າຈະເປັນທໍ່ PVC ທີ່ເຂົາເຈົ້າມັດ ແລ້ວຈະມີເຮືອລາກເຂົ້າໄປ ແລ້ວກໍຈະມີຫຼາຍໆຄົນທີ່ຮ່ວມທຣິບນຳກັນມາ. ນີ້ ທາງຫຼັງກໍຈະເປັນວິວຂອງພູເຂົາ, ເບື້ອງນີ້ກໍຈະເປັນວິວຂອງບ່ອນພັກ. ເອົາເປັນວ່າ ເຮົາຈະຂໍສະຫຼຸບລາຍລະອຽດໃຫ້ຟັງແບບຫຍໍ້ໆ. ເຮົາອອກເດີນທາງຈາກກຸງເທບມະຫານະຄອນ ມຸ່ງໜ້າສູ່ຈັງຫວັດການຈະນະບູລີ ໂດຍລົດຕູ້ໃນລາຄາ 120 ບາດຕໍ່ຄົນ, ໃຊ້ເວລາປະມານ 2 ຊົ່ວໂມງໃນການເດີນທາງ. ຫຼັງຈາກມາຮອດ ບຂສ ການຈະນະບູລີແລ້ວ, ເຮົາກໍເໝົາລົດມາທີ່ບ່ອນພັກໃນລາຄາ 300 ບາດຕໍ່ຄົນ ແລະ ຄ່າບ່ອນພັກລາຄາ 1,790 ບາດຕໍ່ຄົນ. ໃນທຣິບນີ້ເຮົາມານຳກັນຢູ່ແປດຄົນ. ເວົ້າລວມແລ້ວ, ຖືວ່າສະຖານທີ່ແຫ່ງນີ້ເໝາະແກ່ການມາພັກຜ່ອນແບບກຸ່ມໝູ່ເພື່ອນ ຫຼື ແບບຄອບຄົວ, ໄດ້ສຳຜັດທັງອາກາດທີ່ສົດ, ເບິ່ງວິວທີ່ສວຍງາມ, ຫຼິ້ນນ້ຳເຢັນໆ ແລະ ໃຊ້ເວລາຢູ່ຮ່ວມກັນຢ່າງມີຄວາມສຸກ. ກ່ອນຄລິບນີ້ຈະຈົບລົງໄປ, ຢ່າລືມຄອມເມັນບອກເຮົາແດ່ວ່າ EP ຕໍ່ໄປຢາກໃຫ້ເຮົາໄປຖ່າຍທຳຢູ່ໃສ. ກົດໄລ, ກົດແຊ, ທີ່ສຳຄັນຢ່າລືມແຊຄລິບນີ້ໄປໜ້າເຟສບຸກຂອງທ່ານ ເພື່ອຊວນໝູ່ຂອງທ່ານໄປທ່ຽວ. ອອກໄປທ່ຽວຊະ, ໃຫ້ລາງວັນຊີວິດກັບຕົນເອງ.